ຕອນເຊົ້າວັນທີ 20 ພຶດສະພາ 2026 ນີ້, ຄະນະນຳເມືອງໄຊພູທອງຮ່ວມກັບຄະນະອົງການພຸດທະສາສະໜາສຳພັນລາວເມືອງໄຊພູທອງ, ອຳນາດການປົກຄອງທັງ 11 ບ້ານທີ່ຂຶ້ນກັບເຂດຕາແສງມ່ວງໄຂ່ ແລະ ພໍ່ແມ່ປະຊາຊົນ ໄດ້ພ້ອມກັນຈັດງານບຸນຜ້າປ່າສາມັກຄີຂຶ້ນຢ່າງຟົດຟື້ນ ເພື່ອລະດົມທຶນສົມທົບເຂົ້າໃນການກໍ່ສ້າງສຳນັກງານຫ້ອງການຕາແສງມ່ວງໄຂ່ ແລະ ຕິດຕັ້ງໄຟໂຊລາເຊວ ຕາມເສັ້ນທາງຫຼວງຂອງເມືອງ. ງານບຸນໃນຄັ້ງນີ້ ຝ່າຍສົງໄດ້ຮັບຄວາມເມດຕາເຂົ້າຮ່ວມຈາກພະອາຈານໃຫຍ່ ທອງດຳ ຈັນທະວົງ ຄະນະອົງການພຸດທະສາສະໜາສຳພັນລາວແຂວງ, ປະທານອົງການພຸດທະສາສະໜາສຳພັນລາວເມືອງໄຊພູທອງ, ເຂົ້າຮ່ວມໂດຍທ່ານປະລິນຍາເອກ ວັນແສງ ແກ້ວບຸນພັນ ກຳມະການພັກເມືອງ, ເລຂາຄະນະບໍລິຫານງານພັກເມືອງໄຊພູທອງ ແລະ ທ່ານ ພົມມາ ສົງວິໄລ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະພັກ, ຄະນະນຳເມືອງ, ອົງການຈັດຕັ້ງມະຫາຊົນ ແລະ ພໍ່ແມ່ປະຊາຊົນຊາວພຸດທະສາສະນິກະຊົນ ເຂົ້າຮ່ວມຢ່າງຫຼວງຫຼາຍ. ການຈັດງານບຸນຜ້າປ່າສາມັກຄີໃນຄັ້ງນີ້ ມີວັດຖຸປະສົງຫຼັກເພື່ອປຸກລະດົມວັດຖຸ ແລະ ປັດໄຈຈາກທົ່ວສັງຄົມ ຕາມຈິດສັດທາຂອງຊາວພຸດ ເພື່ອນຳໄປໃຊ້ເຂົ້າໃນການກໍ່ສ້າງສຳນັກງານຫ້ອງການຕາແສງບ້ານມ່ວງໄຂ່ ເພື່ອໃຫ້ມີສະຖານທີ່ເຮັດວຽກທີ່ສະດວກສະບາຍ, ພ້ອມທັງນຳໄປຕິດຕັ້ງລະບົບໄຟໂຊລາເຊວ ຫຼື ພະລັງງານແສງຕາເວັນ ຕາມເສັ້ນທາງຫຼວງຂອງເມືອງ, ເລີ່ມແຕ່ສາມແຍກບ້ານຂົວດຳ ຄຸ້ມຄຳສະຫວ່າງ ຫາວັດພະທາດໂພນ ເພື່ອສ້າງຄວາມສະຫວ່າງ ແລະ ຄວາມປອດໄພໃນການສັນຈອນ. ນອກຈາກນີ້ຍັງຈະໄດ້ນຳໄປສົມທົບທຶນພັດທະນາສິ່ງສາທາລະນະປະໂຫຍດອື່ນໆ ພາຍໃນທ້ອງຖິ່ນ ເປັນຕົ້ນແມ່ນ ການສ້ອມແປງເສັ້ນທາງ ແລະ ກໍ່ສ້າງສຸກສາລາ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ນີ້ຄືອີກໜຶ່ງກິດຈະກຳດີງາມທີ່ຊາວເມືອງໄຊພູທອງໄດ້ຮ່ວມກັນສືບທອດມາຫຼາຍປີ, ເຮັດໃຫ້ເຫັນເຖິງຄວາມສາມັກຄີອັນປຶກແຜ່ນລະຫວ່າງພາກລັດ, ກຳລັງແຮງສັດທາຂອງປະຊາຊົນ ແລະ ພະພຸດທະສາສະໜາ ໃນການຮ່ວມມືກັນພັດທະນາບ້ານຊ່ອງໃຫ້ຮຸ່ງເຮືອງສີວິໄລ. ບັນຍາກາດພາຍໃນງານເປັນໄປຢ່າງເບີກບານມ່ວນຊື່ນ, ໂດຍມີຜູ້ມີຈິດສັດທາບໍລິຈາກ ຈາກບັນດາບ້ານທີ່ຂຶ້ນກັບຕາແສງມ່ວງໄຂ່ທັງ 11 ບ້ານ. ພໍຮອດເວລາ 11 ໂມງ, ຄະນະຂະບວນຜ້າປ່າສາມັກຄີໄດ້ຮ່ວມກັນແຫ່ຕົ້ນຜ້າປ່າເຂົ້າສູ່ຫ້ອງການບ້ານມ່ວງໄຂ່ ເພື່ອເຮັດພິທີຖວາຍແດ່ພະສົງ, ພ້ອມທັງມີການຖວາຍພັດຕະອາຫານເພນແດ່ພະສົງສາມະເນນ, ເຊິ່ງຜ່ານການສະຫຼຸບສັງລວມປັດໄຈທັງທ້ອງຖິ່ນ ແລະ ມວນຊົນທົ່ວທຸກສາລະທິດ ທີ່ຮ່ວມບໍລິຈາກໃນງານບຸນຄັ້ງນີ້ ສາມາດລະດົມທຶນໄດ້ທັງໝົດ 134 ລ້ານກວ່າກີບ.